ສະບາຍດີ, ມື້ນີ້ຂ້າພະເຈົ້າກໍມີໂອກາດໄດ້ມາແລກປ່ຽນແບ່ງປັນຄວາມຮູ້ນຳກັນເນາະ. ເຊິ່ງໃນຊ່ວງນີ້ກໍໄດ້ຫາຍໜ້າຫາຍຕາໄປດົນພໍສົມຄວນ ເນື່ອງຈາກວ່າເຮັດວຽກໜັກແດ່ ທັງໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມນຳ ແລະ ມື້ນີ້ກໍມີເທັກນິກ ຫຼືວ່າບົດຮຽນເລັກໆນ້ອຍໆມາແບ່ງປັນນຳກັນ. ມີຫຍັງແດ່ກໍມາຕິດຕາມນຳກັນເນາະ. ທຳອິດກໍຈະເປັນການປ່ຽນຮູບໄອຄອນຂອງໂຟນເດີຂອງເຮົາເນາະ ເພື່ອເຮັດໃຫ້ມີສີສັນ ແລ້ວກໍງາມຍິ່ງຂຶ້ນເນາະ. ແບບນີ້ແມ່ນຂ້າພະເຈົ້າໄດ້ທຳການປ່ຽນມາແລ້ວ ເຊິ່ງວິທີຂອງຂ້າພະເຈົ້າແມ່ນຈະບໍ່ໃຊ້ໂປຣແກຣມເສີມເນາະ. ສຳລັບວິທີເຮັດກໍຄື ໃຫ້ມາຄລິກເມົາສ໌ໃສ່ໂຟນເດີທີ່ຕ້ອງການເນາະ ແບບນີ້. ຄືຂ້າພະເຈົ້າຕ້ອງການຢາກປ່ຽນໂຟນເດີຂອງມິວສິກນີ້ໃຫ້ມີໜ້າຕາປ່ຽນໄປເນາະ. ຄລິກເມົາສ໌ໃສ່ ແລ້ວກໍຄລິກຂວາ ແລ້ວກໍມາເຂົ້າ Properties ຈາກນັ້ນກໍມາເຂົ້າ Custom ກໍຈະເຫັນເນາະ What kind of folder do you want? ກໍຄືເຈົ້າຕ້ອງການໂຟນເດີແບບໃດ? ກໍມາເຂົ້າຢູ່ທີ່ Change Icon ເນາະ ແລ້ວກໍເລືອກເອົາຮູບແບບໂຟນເດີທີ່ຕ້ອງການນະ. ຂ້າພະເຈົ້າແມ່ນເພງ ກໍເລືອກເອົາໂຟນເດີເພງ. ກໍມີຢູ່ຫຼາຍໄອຄອນຢູ່ເນາະ ເຮົາສາມາດເລືອກໃຊ້ໄດ້ຕາມໃຈ. ຂ້າພະເຈົ້າເພງ ກໍມັກຮູບແບບນີ້ ກໍຕິກເອົາ ແລ້ວກໍກົດໂອເຄ ກໍໂອເຄ. ໄອຄອນຂອງມັນກໍຈະປ່ຽນໄປເນາະ ຮູບໂຟນເດີກໍຈະປ່ຽນມາເປັນແບບນີ້ ກໍຈະເຮັດໃຫ້ເບິ່ງງາມຂຶ້ນເນາະ. ຖ້າຫາກວ່າມັນບໍ່ຂຶ້ນແບບນີ້ເນາະ ກໍໃຫ້ຄລິກຂວາໃສ່ບ່ອນວ່າງ ແລ້ວກໍເຂົ້າ Refresh ເນາະ ມັນກໍຈະປ່ຽນໃຫ້ເນາະ ຖ້າຫາກວ່າກໍລະນີມັນບໍ່ປ່ຽນໃຫ້ໃນທັນທີເນາະ. ແລະ ຕໍ່ໄປເນາະ ກໍຈະເປັນເທັກນິກການຊ້ອນໂຟນເດີຂໍ້ມູນເນາະ ເພື່ອປ້ອງກັນບໍ່ໃຫ້ຄົນອື່ນເຫັນໂຟນເດີຂໍ້ມູນສຳຄັນຂອງເຮົາ. ສຳລັບວິທີກໍຄືໃຫ້ມາຄລິກໃສ່ໂຟນເດີທີ່ຕ້ອງການຢາກຈະຊ້ອນເນາະ ຄືຂ້າພະເຈົ້າຕ້ອງການຢາກຊ້ອນວຽກຂອງຂ້າພະເຈົ້າເນາະ ບໍ່ໃຫ້ຄົນອື່ນເຫັນ ກໍຄລິກໃສ່ ແລ້ວກໍຄລິກຂວາ ມາເຂົ້າ Properties ຈາກນັ້ນກໍໃຫ້ມາຕິກໃສ່ທີ່ Hidden ເນາະ ແລ້ວກໍໂອເຄເນາະ ກໍຈະໂຊຂຶ້ນມາສອງທາງເລືອກເນາະ. ທີໜຶ່ງກໍຄື Apply change to this folder only ສອງກໍຄື Apply change to this folder, subfolders and files. ໃນທີ່ນີ້ເນາະ ເຮົາຈະບໍ່ຕິກ ເຮົາຈະບໍ່ປ່ຽນຫຍັງເນາະ ເຮົາຈະກົດໂອເຄໄປເລີຍ. ໂຟນເດີຂອງເຮົາມັນກໍຈະຫາຍອອກໄປແບບນີ້ເນາະ. ຈະສາທິດໃຫ້ເບິ່ງອີກເທື່ອໜຶ່ງເນາະ ເອົາໂຟນເດີຕົວນີ້ເນາະ ກໍຄລິກເມົາສ໌ໃສ່ ຄລິກຂວາ ແລ້ວກໍ Properties ຕິກເອົາ Hidden ໂອເຄ ແລ້ວກໍໂອເຄ ກໍຈະຫາຍໄປແບບນີ້ເນາະ. ແລະ ຕໍ່ໄປ ຖ້າຫາກວ່າຕ້ອງການຢາກຈະເປີດໃຊ້ງານດູ ບັດຈະເຮັດແນວໃດ ໃນເມື່ອວ່າໂຟນເດີຂອງເຮົາບໍ່ເຫັນ. ບັດສຳລັບການເປີດໂຊໄຟລ໌ທີ່ເຮົາຊ້ອນໄວ້ເນາະ ກໍຈະຄືກັນກັບການເປີດໂຊໄຟລ໌ທີ່ຖືກໄວຣັສຊ້ອນເນາະ. ຫຼາຍຄົນກໍອາດຈະເຈີບັນຫາທີ່ຖືກໄວຣັສຊ້ອນໄຟລ໌ເນາະ ຢູ່ໃນ USB ຢູ່ໃນຄອມພິວເຕີ ຫຼາຍຄົນກໍອາດຈະພົບເນາະ ຫຼາຍຄົນກໍອາດຈະຮູ້ແລ້ວ ແຕ່ວ່າຄົນທີ່ຍັງບໍ່ຮູ້ກໍມາເບິ່ງນຳກັນເນາະ. ສຳລັບ Windows 8 ກັບ Windows 10 ເນາະ ກໍໃຫ້ມາເຂົ້າຢູ່ທີ່ View ເນາະ. ຂ້າພະເຈົ້າໃຊ້ Windows 10 ຕົວນີ້ມັນສາມາດໃຊ້ກັບໄວຣັສຊ້ອນໄຟລ໌ໄດ້ເນາະ. ໄວຣັສຊ້ອນໄຟລ໌ເຮົາກໍສາມາດໂຊແບບນີ້ໄດ້ ກໍລະນີໂຟນເດີຂໍ້ມູນຂອງເຮົາບໍ່ເຫັນເນາະ. ສຳລັບ Windows 10 ແລະ Windows 8 ມັນມາເຂົ້າຢູ່ທີ່ View ແລ້ວກໍມາຕິກເອົາຢູ່ທີ່ Hidden ນີ້ເນາະ. ຕິກເອົາປຶບ ໂຟນເດີຂອງເຮົາມັນກໍຈະກັບຄືນມາເນາະ ທັງໂຟນເດີຂໍ້ມູນ. ຖ້າຫາກວ່າມີໄວຣັສຊ້ອນໄຟລ໌ ໄຟລ໌ທີ່ຖືກຊ້ອນໄວ້ທັງໝົດ ມັນກໍຈະໂຊຂຶ້ນມາເນາະ ຕົວນີ້. ສ່ວນວ່າ Windows 7 ເນາະ ກໍໃຫ້ມາເຂົ້າ ຈະມີຄຳສັ່ງ Orange ຢູ່ນີ້ເນາະ ຄ້າຍໆແບບນັ້ນແຫຼະເນາະ ຂ້າພະເຈົ້າກໍບໍ່ຈື່ປານໃດ. ເຂົ້າໄປ Orange ແລ້ວກໍໄປເຂົ້າຢູ່ທີ່ Show Folder ເນາະ ເຂົ້າ View ແລ້ວກໍເປີດ Show Folder ເນາະ ມັນກໍຈະໂຊຂຶ້ນມາສຳລັບ Windows 7 ເນາະ. ຖ້າຫາກວ່າໃຜຍັງບໍ່ຮູ້ Windows 7 ກໍຕິດຕໍ່ຫາຂ້າພະເຈົ້າໄດ້ ກໍ inbox ຫາຂ້າພະເຈົ້າເນາະ. ເວລາເຮົາເປີດໂຊມາປຶບເນາະ ຕິກເອົາ Hidden ນີ້ປຶບ ໂຟນເດີຂອງເຮົາມັນກໍຈະເປັນສີຈາງໆມາແບບນີ້ ແມ່ນບໍ່? ເປັນສີຈາງໆມາແບບນີ້ ເຮົາກໍສາມາດເປີດໃຊ້ງານໄດ້ແລ້ວ ໃນກໍລະນີນີ້. ຖ້າຫາກວ່າບໍ່ຕ້ອງການຢາກຈະໃຊ້ ເຮົາກໍຕິກເອົາ Hidden ນີ້ອອກ ມັນກໍຈະຫາຍໄປເນາະ. ເວລາຕ້ອງການໃຊ້ກໍຕິກໃສ່ ມັນກໍຈະກັບມາແບບນີ້. ທີນີ້ຖ້າຫາກວ່າຕ້ອງການໃຫ້ມັນກັບມາເປັນໂຟນເດີທີ່ສົມບູນ ຄືໂຟນເດີບໍ່ເປັນສີຈາງໆແບບນີ້ເນາະ ກໍໃຫ້ຄລິກໃສ່ເນາະ ຄລິກເມົາສ໌ໃສ່ ແລ້ວກໍຄລິກຂວາ ເຂົ້າ Properties ແລ້ວກໍເຂົ້າ Hidden ເນາະ ແລ້ວກໍໂອເຄ ເປັນການປົດຄຳສັ່ງເນາະ ປົດຄຳສັ່ງຊ້ອນໄຟລ໌ ມັນກໍຈະກັບມາເປັນສີເຂັ້ມຄືເກົ່າແບບນີ້ເນາະ ເຮັດຄືກັນສອງອັນນີ້ເນາະ. ໂອເຄ ແລະ ຕໍ່ໄປເນາະ ກໍຈະເປັນເທັກນິກການໃສ່ລະຫັດຜ່ານໂຟນເດີ. ສຳລັບການໃສ່ລະຫັດຜ່ານໂຟນເດີ ເຮົາຈະຕ້ອງໄດ້ລົງ WinRAR ເວີຊັນ 560 ເນາະ ຄືໂຕນີ້ເນາະ ຈະເປັນເວີຊັນລ່າສຸດທີ່ຂ້າພະເຈົ້າໃຊ້ຢູ່ WinRAR ນີ້ເນາະ ຂ້າພະເຈົ້າໃຊ້ເວີຊັນນີ້ເນາະ ເຊິ່ງຂ້າພະເຈົ້າໄດ້ໂຫຼດເວີຊັນລ່າສຸດ. ຖ້າຫາກວ່າໃຜຍັງບໍ່ມີກໍໄປໂຫຼດມາໃຊ້ຊະເນາະ. ຖ້າວ່າໂຫຼດບໍ່ເປັນກໍອິນບັອກຫາຂ້າພະເຈົ້າໄດ້. ສຳລັບ WinRAR ເນາະ ເຮົາຈະລົງ WinRAR ເວີຊັນລ່າສຸດເນາະ ເວີຊັນ 560 ມັນຈະມີບ່ອນໃສ່ລະຫັດຜ່ານໃຫ້ເຮົາ. ສຳລັບວິທີການໃສ່ເນາະ ກໍໃຫ້ມາຄລິກເມົາສ໌ໃສ່ໂຟນເດີທີ່ເຮົາຕ້ອງການຢາກຈະໃສ່ລະຫັດຜ່ານເນາະ. ຄືຂ້າພະເຈົ້າຕ້ອງການຢາກໃສ່ລະຫັດຜ່ານຢູ່ວຽກຂອງເຮົານີ້ເນາະ. ກໍລະນີເຮົາຊ້ອນໂຟນເດີແລ້ວມີຄົນໄປເປີດ ໂຊໂຟນເດີແລ້ວເຫັນໂຟນເດີຂຶ້ນມາໄປເປີດ ກໍເປີດໄດ້ຄືເກົ່າແບບນັ້ນ. ເຮົາກໍຈະໃສ່ລະຫັດຜ່ານໄວ້ອີກເນາະ ເພື່ອວ່າບໍ່ໃຫ້ຄົນອື່ນສາມາດເປີດເບິ່ງຂໍ້ມູນຂ້າງໃນຂອງເຮົາໄດ້ເນາະ. ຂໍ້ມູນກໍຈະມີຂໍ້ມູນຮູບ ຂໍ້ມູນ Excel ຂໍ້ມູນຕ່າງໆເນາະ. ແບບນີ້ຈະມີເປັນລາຍຊື່ລູກຄ້າຂອງຂ້າ ລາຍຊື່ວຽກຂອງຂ້າພະເຈົ້າເນາະ ກໍປິດອອກໄປ. ສຳລັບວິທີເນາະ ກໍໃຫ້ຄລິກເມົາສ໌ໃສ່ບາດໜຶ່ງ ແລ້ວກໍຄລິກຂວາ ແລ້ວກໍມາເຂົ້າຢູ່ທີ່ Add Active ນີ້ເນາະ. ມັນກໍຈະໂຊໜ້າຕ່າງນີ້ຂຶ້ນມາເນາະ ແລ້ວມາເບິ່ງຢູ່ທີ່ດ້ານລຸ່ມເບື້ອງຂວາມືນີ້ເນາະ ກໍຈະມີຄຳວ່າ Set Password ເນາະ ກໍຕິກໃສ່ ກໍຈະເຂົ້າມາໃນໜ້ານີ້ເນາະ Enter Password ກໍຄືປ້ອນ password ຂອງເຮົາໃສ່ເລີຍ ກໍປ້ອນໃສ່ເນາະ ແລ້ວກໍພິມລະຫັດຜ່ານເກົ່າຂອງເຮົານີ້ຄືນຕື່ມເທື່ອໜຶ່ງເນາະ ເພື່ອເປັນການຢືນຢັນ password ທີ່ຕົວເອງຕ້ອງການຢາກຈະໃສ່. ສຳຄັນໃສ່ແລ້ວຕ້ອງຈື່ເນາະ ຖ້າຫາກວ່າບໍ່ຈື່ກໍບໍ່ສາມາດເປີດໃຊ້ງານໄດ້ເລີຍ ສຳລັບໂຟນເດີຂອງເຮົາ ສຳລັບຂໍ້ມູນຂອງເຮົາຢູ່ໃນໂຟນເດີນີ້ເນາະ. ຫຼັງຈາກໃສ່ password ແລ້ວ ແລ້ວກໍຕິກໂອເຄເນາະ ມັນກໍໂອເຄ ເຮົາກໍຈະໄດ້ໄຟລ໌ຕົວນີ້ມາເນາະ. ໄຟລ໌ຕົວນີ້ກໍຈະມີ password ຢູ່ນຳ ເຮົາກໍຈະລົບໄຟລ໌ຕົວບໍ່ມີ password ຖິ້ມເນາະ. ທີນີ້ເຮົາກໍໄດ້ໄຟລ໌ມີ password ມາແລ້ວ ຕິກໄປ ລອງເປີດເບິ່ງເນາະ ລອງເປີດເບິ່ງຮູບຂອງເຮົາ ຮູບກໍໄດ້ໃສ່ລະຫັດຜ່ານເນາະ ເພາະວ່າບໍ່ສາມາດເປີດໄດ້ເລີຍ. ນີ້ເນາະ ມັນກໍຈະຖາມຫາ password ຂອງເຮົາຂຶ້ນມາ ເຮົາກໍປ້ອນ password ເຂົ້າໄປ. ສຳລັບຂອງເຮົາ ເຮົາຮູ້ເນາະ ແຕ່ວ່າເວລາຄົນອື່ນລັກເປີດ ເຂົາເຈົ້າກໍບໍ່ສາມາດເປີດໄດ້ເນາະ. ສຳລັບການໃສ່ລະຫັດໂຟນເດີ ຖືວ່າເປັນສິ່ງໜຶ່ງທີ່ດີຫຼາຍ ກໍລະນີຄົນມີຄວາມລັບຫຼາຍເນາະ ສາມາດໃສ່ໄດ້. ນີ້ເນາະ ເປັນການໃສ່ລະຫັດໂຟນເດີ. ທີນີ້ບໍ່ຕ້ອງການຢາກຈະໃສ່ດູ ມັນຈະເຮັດຈັ່ງໃດນະ? ຖ້າບໍ່ຕ້ອງການຢາກຈະໃສ່ເນາະ ເຮົາກໍກັອບເອົາໄວ້ນອກເນາະ ຈັບລາກມາວາງໄວ້ນອກ ຈັ່ງຊີ້ກໍໄດ້ເນາະ. ວາງປຶບ ມັນກໍຈະຖາມ password ເນາະ ກໍໃສ່ໄປ ກໍໂອເຄ. ທີນີ້ມາເບິ່ງເນາະ ມາເປີດເບິ່ງວຽກຕົວນີ້ເນາະ ກໍຕິກເປີດເນາະ ມັນກໍຈະບໍ່ຖາມຫາ password ໃຫ້ເຮົາອີກເລີຍເນາະ ເພາະວ່າເຮົາເອົາອອກຈາກ password ມາແລ້ວເນາະ. ຕົວນີ້ມັນເປັນການໃສ່ລະຫັດໂຟນເດີເນາະ ແລະ ຕໍ່ໄປແມ່ນຈະແນະນຳການໃສ່ລະຫັດຜ່ານຢູ່ໃນ Drive ຂອງເຮົາເນາະ ຈະເປັນ Drive D Drive C ຫຼືວ່າ Drive ຈາກ USB ຈາກ Flash Drive ຂອງເຮົາ ເຮົາສາມາດໃສ່ລະຫັດຜ່ານໄວ້ໄດ້ ເພື່ອປ້ອງກັນບໍ່ໃຫ້ຄົນອື່ນເຂົ້າໄປເບິ່ງຂໍ້ມູນຢູ່ໃນ Drive ຂອງເຮົາໄດ້ເນາະ. ສຳລັບວິທີແມ່ນ ຂ້າພະເຈົ້າຈະປິດອອກກ່ອນເນາະ. ໃຫ້ໄປເຂົ້າຢູ່ທີ່ Control Panel ເນາະ ຕົວນີ້ເນາະ. ຖ້າຫາກວ່າຂອງໃຜບໍ່ມີກໍໃຫ້ພິມຄົ້ນຫາໄດ້ເນາະ ກໍພິມ Control Panel ມັນກໍຈະຂຶ້ນມາແບບນີ້ ມັນກໍຕິກເປີດເນາະ ແບບນີ້. ຈາກນັ້ນກໍໃຫ້ມາ ຖ້າຫາກວ່າໃຜບໍ່ຂຶ້ນມາໃນໜ້ານີ້ເນາະ ກໍລະນີໃຜຂຶ້ນມາໃນໜ້ານີ້ ກໍໃຫ້ມາຕິກຢູ່ທີ່ຊ່ອງຂອງ View By ແລ້ວກໍມາໃສ່ເປັນ Large Icon ເນາະ ມັນກໍຈະໂຊໜ້ານີ້ຂຶ້ນມາ. ໃຫ້ເຮົາມາເຂົ້າຢູ່ທີ່ BitLocker Drive Encryption ນີ້ເນາະ ເຂົ້າໄປ. ສຳລັບການໃຊ້ລະຫັດຜ່ານ Drive ເນາະ ແມ່ນຂ້າພະເຈົ້າຢາກແນະນຳບໍ່ໃຫ້ໃຊ້ໃນ Drive ທີ່ມີຂໍ້ມູນຫຼາຍເນາະ ເພາະວ່າຖ້າຫາກວ່າເຮົາໃຊ້ລະຫັດຜ່ານຢູ່ Drive ທີ່ມີຂໍ້ມູນຫຼາຍ ມັນຈະໃຊ້ເວລາໂຫຼດຫຼາຍ ບາງທີອາດຈະເຮັດໃຫ້ຂໍ້ມູນຂອງເຮົາເສຍຫາຍໄດ້. ຂ້າພະເຈົ້າຢາກແນະນຳໃຫ້ໃຊ້ໃນ USB ໜ້າຈະດີກວ່າເນາະ ເພາະວ່າຖ້າໃຊ້ໃນ USB ຄົນອື່ນຖ້າບໍ່ຮູ້ລະຫັດຜ່ານກໍບໍ່ສາມາດເຂົ້າ USB ຂອງເຮົາໄດ້. ກໍລະນີ USB ຂອງເຮົາເສຍ ເຂົາເຈົ້າກໍບໍ່ສາມາດເປີດໃຊ້ງານ USB ຂອງເຮົາໄດ້ເນາະ ແບບນັ້ນ. ບາງທີເຮົາຂຽນຊື່ໃສ່ USB ເຮົາໄວ້ ເຂົາເຈົ້າອາດຈະມາສົ່ງຄືນເຮົາ ຫຼືວ່າຄົນອື່ນກໍບໍ່ກ້າລັກ USB ຂອງເຮົາເນາະ ຖ້າວ່າຄົນທີ່ບໍ່ຮູ້ລະຫັດຜ່ານເອົາໄປກໍບໍ່ສາມາດໃຊ້ງານໄດ້ເນາະ. ເຮົາກໍຈະສຽບ USB ຂອງເຮົາເຂົ້າໄປເນາະ. ຂ້າພະເຈົ້າຈະສາທິດການໃສ່ພາສເວີດໃນ Drive ຂອງ USB ເນາະ ຈະເປັນຕົວນີ້ເນາະ 2F ສຳລັບຂອງຂ້າພະເຈົ້າ ກໍຄລິກເມົາສ໌ໃສ່ເນາະ ກໍຈະເຫັນຢູ່ນີ້ ກໍຈະເຫັນຢູ່ນີ້ເນາະ Turn on BitLocker ກໍຄືເປີດລັອກເນາະ ເປີດໃສ່ພາສເວີດ ກໍຕິກເຂົ້າໄປ. ສຳລັບການໂຫຼດນັ້ນກໍຂຶ້ນກັບວ່າ Drive ຂອງເຮົາມີຂໍ້ມູນຫຼາຍສ່ຳໃດເນາະ ຖ້າວ່າຂໍ້ມູນຫຼາຍກໍຈະໃຊ້ເວລາໂຫຼດຫຼາຍ. ມັນຈະຂຶ້ນມາໜ້ານີ້ເນາະ ກໍໃຫ້ເຮົາມາຕິກຢູ່ທີ່ Use a password ເນາະ ແລ້ວກໍປ້ອນພາສເວີດເຂົ້າໄປແປດໂຕເນາະ ຈະໃສ່ເປັນຕົວເລກກໍໄດ້ເນາະ ແປດໂຕ. ແລະ ຕໍ່ມາກໍຈະປ້ອນລະຫັດໂຕຢູ່ເທິງນີ້ຄືນ ເພື່ອເປັນການຢືນຢັນເນາະ ກໍປ້ອນໄປແປດໂຕ ແລ້ວກໍກົດ Next ມັນຈະມາໃນໜ້ານີ້ເນາະ. ສຳລັບໜ້ານີ້ແມ່ນມັນຈະຖາມຫາວ່າເຮົາຕ້ອງການຢາກຈະເຊບພາສເວີດຂອງເຮົາໄວ້ບໍ່ ເວລາເຮົາລືມເຮົາຈະໄດ້ມາເປີດເບິ່ງເນາະ. ເຮົາສາມາດເຊບຢູ່ໃນ Microsoft Account ແລ້ວກໍ Save to a file ສາມາດພິມອອກໄດ້ເນາະ ສຳລັບພາສເວີດຂອງເຮົາ ເພື່ອກັນເວລາເຮົາລືມເນາະ. ຂ້າພະເຈົ້າແນະນຳເຊບ Save to file ເນາະ ກໍຕິກເຂົ້າໄປ ມັນກໍຈະຖາມຫາບ່ອນເຊບເນາະ ກໍຢາກໃສ່ຊື່ກໍໃສ່ເນາະ ຢາກໃສ່ພາສເວີດ ໃສ່ www ກໍໄດ້ ແລ້ວກໍເຊບ ນີ້ກໍກົດ Next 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 ໄປ ແລ້ວກໍ Start Encrypting ນີ້ເນາະ ກໍລໍຖ້າໃຫ້ມັນໂຫຼດເນາະ. ຫຼັງຈາກມັນໂຫຼດແລ້ວ ເຮົາກໍກົດ Close ທີນີ້ ແລ້ວເຮົາມາເບິ່ງຢູ່ທີ່ Drive ຂອງເຮົາເນາະ ກໍຈະເຫັນວ່າມີຮູບກະແຈຢູ່ Drive ເນາະ. ໃນຕອນນີ້ມັນກໍຍັງເປີດຢູ່ເນາະ ເພາະວ່າເຮົາບໍ່ໄດ້ຖອດ USB ອອກເທື່ອ. ທີນີ້ເຮົາລອງຖອດ USB ອອກເນາະ ຖອດ USB ອອກປຶບ ແລ້ວສຽບເຂົ້າໃໝ່ ແລ້ວໄປເປີດເບິ່ງໄຟລ໌ຂອງເຮົາ ນີ້ເນາະ Drive F ຂອງເຮົາກໍຄື Drive ຂອງ USB ມັນກໍຈະໃສ່ກະແຈຢູ່ແບບນີ້. ເວລາເຮົາເປີດໃຊ້ງານເນາະ ປຶບ ມັນກໍຈະຖາມຫາພາສເວີດເນາະ ນີ້ເນາະ ເຮົາຈະຕ້ອງໄດ້ປ້ອນພາສເວີດກ່ອນຈຶ່ງສາມາດເຂົ້າໄດ້. ຊຶ່ງຄົນອື່ນບໍ່ຮູ້ພາສເວີດຂອງເຮົາກໍຈະບໍ່ສາມາດເຂົ້າໄປໃຊ້ງານຢູ່ໃນຊ່ອງຂອງ Drive ຂອງເຮົາໄດ້ເນາະ. ຫຼັງຈາກເຮົາໃສ່ພາສເວີດຂອງເຮົາເຂົ້າໄປ ມັນກໍຈະເປີດໃຫ້ເນາະ ເຮົາສາມາດເຂົ້າໄປໃຊ້ງານໄດ້ເນາະ. ສຳລັບການໃສ່ລະຫັດຜ່ານ Drive ເນາະ ຖ້າຫາກວ່າຕ້ອງການບໍ່ຢາກໃສ່ພາສເວີດເນາະ ເຮົາກໍມາເຂົ້າ Control Panel ຄືເກົ່າເນາະ Control Panel Control Panel ແລ້ວກໍມາເຂົ້າ BitLocker Drive Encryption ເນາະ. ຈາກນັ້ນກໍມາຕິກ Setting BitLocker On ແລ້ວກໍມາເຂົ້າຕົວສຸດທ້າຍເນາະ Turn off BitLocker ຕິກໃສ່ ແລ້ວກໍຕິກ Setting Turn off BitLocker ປັບ ລະຫັດຜ່ານ ຫຼືວ່າບ່ອນໃສ່ລະຫັດຜ່ານມັນກໍຈະຫາຍໄປເນາະ, ຮູບກະແຈມັນກໍຈະບໍ່ມີແບບນີ້. ຖ້າຫາກວ່າຕ້ອງການບໍ່ຢາກໃສ່ພາສເວີດເນາະ ກົດ Close. ທີນີ້ USB ຂອງເຮົາມັນກໍຈະບໍ່ມີລະຫັດຜ່ານເນາະ, ທຸກຄົນສາມາດເຂົ້າໄປເບິ່ງຂໍ້ມູນ ເຂົ້າມາໃຊ້ງານໄດ້ເນາະ. ຕົວນີ້ເປັນການໃສ່ລະຫັດຜ່ານ. ແລະ ສຸດທ້າຍເນາະ ແມ່ນຈະແນະນຳວິທີການເປີດໂຊໂຟນເດີທີ່ຖືກໄວຣັສຊ້ອນ ຫຼືວ່າເຮົາຊ້ອນເອງເນາະ. ສຳລັບການເປີດໂຊໂຟນເດີຂອງຂ້າພະເຈົ້າຈະແນະນຳນີ້ເນາະ ຈະແມ່ນເປັນການເປີດໂຊໂຟນເດີໂດຍໃຊ້ຄຳສັ່ງເນາະ, ເຊິ່ງຄຳສັ່ງນີ້ແມ່ນຊື່ວ່າ Asterisk ເນາະ, ແມ່ນເຮົາຈະມາຂຽນຢູ່ໃນ Notepad ເນາະ. ເຮົາກໍຈະໄປເປີດ Notepad ຂຶ້ນມາເນາະ, ສາມາດໄປພິມຄົ້ນຫາໄດ້ ກໍລະນີໃຜບໍ່ມີໂຊຢູ່ໃນໜ້າ Desktop ເນາະ, ຈະລັກສະນະແບບນີ້ ກໍຕິກເອົາເປີດເນາະ ແບບນີ້ ແລ້ວກໍພິມຕາມຂ້າພະເຈົ້າເນາະ, ພິມຄຳສັ່ງໃນຮູບແບບນີ້ເລີຍ ກໍຄື Asterisk ເນາະ A T T R I B ແລ້ວກໍຍະຫວ່າງ ແລ້ວກໍດອກຈັນເນາະ ຮູບດອກຈັນ ແລ້ວກໍຈ້ຳ ແລ້ວກໍຮູບດອກຈັນ ແລ້ວກໍຍະຫວ່າງ ແລ້ວກໍລົບ A ນ້ອຍ ຍະຫວ່າງ ລົບ S ນ້ອຍ ແລ້ວກໍຍະຫວ່າງ ລົບ S ຍະຫວ່າງ ລົບ R ຍະຫວ່າງ ແລ້ວກໍທັບເນາະ ເຄື່ອງໝາຍທັບ S ແລ້ວກໍຍະຫວ່າງ ເຄື່ອງໝາຍທັບ D ສ່ຳນີ້ເນາະ. ສຳລັບການຂຽນຄຳສັ່ງເພື່ອເປີດໂຊໂຟນເດີທີ່ຖືກໄວຣັສຊ້ອນ ຫຼືວ່າໂຟນເດີທີ່ວ່າຫາຍເນາະ, ກໍລະນີໂຟນເດີເຮົາເຊບໄວ້ໃນ USB ຫຼືວ່າໃນຄອມພິວເຕີ ແລ້ວຢູ່ດີໆມັນຫາຍໄປເນາະ, ອາດຈະຖືກໄວຣັສຊ້ອນ ຫຼືວ່າເຮົາຊ້ອນເອງ ຄືຂ້າພະເຈົ້າໄດ້ແນະນຳເມື່ອກີ້ນີ້ເນາະ. ສຳຄັນ ເວລາພິມຄຳສັ່ງຕ້ອງພິມໃຫ້ຖືກເນາະ, ບໍ່ວ່າຈະເປັນຍະຫວ່າງ ຫຼືວ່າມັນຫຍັງກໍຕາມ ຕ້ອງໃຫ້ຖືກຕ້ອງໝົດເນາະ. ຖ້າຫາກວ່າຜິດຕົວໜຶ່ງ ມັນກໍບໍ່ສາມາດໃຊ້ງານໄດ້ເນາະ. ຕົວນີ້ເປັນການຂຽນໂປຣແກຣມ ມັນກໍຈະເອົາລະອຽດໜ້ອຍໜຶ່ງເນາະ. ຫຼັງຈາກພິມແລ້ວໝົດແລ້ວເນາະ, ກໍໃຫ້ເຂົ້າມາຢູ່ທີ່ File ແລ້ວກໍ Save ແລ້ວກໍເລືອກບ່ອນເຊບເນາະ, ສາມາດເຊບໄວ້ໃສກໍໄດ້ເນາະ. ແລ້ວກໍໃສ່ຊື່ເນາະ, ຊື່ເຮົາກໍສາມາດໃສ່ແບບໃດກໍໄດ້ສຳລັບຊື່. ທີນີ້ຂ້າພະເຈົ້າຈະໃສ່ວ່າໂຊໂຟນເດີຊະເນາະ, ເພາະວ່າຈະເປັນການເປີດໂຊໂຟນເດີເວລາຖືກໄວຣັສຊ້ອນ. ໂຊໂຟນເດີນີ້ເນາະ. ແລ້ວກໍສຳຄັນບ່ອນນີ້ເນາະ, ຈ້ຳ BAT bat ເນາະ .bat ຕົວນີ້ສຳຄັນເນາະ, ຖ້າວ່າລືມນາມສະກຸນຂອງມັນກໍບໍ່ສາມາດໃຊ້ງານໄດ້ເນາະ ສຳລັບໂປຣແກຣມ. ແລ້ວກໍເຊບເນາະ ປັບ ເຮົາກໍຈະໄດ້ມາຕົວນີ້ເນາະ, ປິດອອກ ເຮົາກໍຈະໄດ້ຄຳສັ່ງຕົວນີ້ຂຶ້ນມາແມ່ນບໍ່? ສຳລັບວິທີການເປີດໂຊໂຟນເດີທີ່ຖືກໄວຣັສຊ້ອນ ຫຼືວ່າຖືກຄົນຊ້ອນເນາະ, ມັນກໍ ເຮົາສາມາດເປີດຢູ່ທີ່ View ໄດ້ເນາະ, ມາເຂົ້າຢູ່ທີ່ View ແລ້ວກໍມາເຂົ້າ Hidden ນີ້ກໍໄດ້, ແຕ່ວ່າຍັງຫຍຸ້ງຍາກຢູ່ເນາະ. Windows 7 ກໍໄປເຂົ້າ Origin ແລ້ວກໍໄປເຂົ້າ Show Folder ເຂົ້າ View ຕິກ Show Folder. ສຳລັບວິທີນີ້ນີ້ກໍສະບາຍເນາະ. ທີນີ້ເຮົາຈະມາຊ້ອນໂຟນເດີຂອງເຮົາເບິ່ງເນາະ, ແລ້ວເຮົາຈະມາເປີດໂປຣແກຣມ Show Folder ວ່າມັນຈະຂຶ້ນມາບໍ່ເນາະ, ກໍລະນີຖືກໄວຣັສຊ້ອນໄຟລ໌ເນາະ. ສຳລັບການຊ້ອນກໍຄືກັບທີ່ເຮົາໄດ້ຊ້ອນໃນຕອນທຳອິດເນາະ, Hidden ກໍໂອເຄ ໂອເຄ ກໍຈະຫາຍໄປແບບນີ້. ການຈະສອນຫຍັງ ຕິກເອົາ Hidden ໂອເຄ ຈະສອນຫຼາຍໆອັນເນາະ ຕົວນີ້ກໍສອນ Hidden ໂອເຄ ແບບນີ້ເນາະ. ທີນີ້ຕ້ອງການຢາກຈະໂຊໂຟນເດີ ໂຟນເດີມັນບໍ່ເຫັນ ບໍ່ຮູ້ຫາຍໄປໃສ ອາດຈະຖືກໄວຣັສຊ້ອນໄຟລ໌ ຫຼືວ່າຖືກຄົນຊ້ອນເນາະ ເຮົາບໍ່ສາມາດຊອກໄຟລ໌ຂໍ້ມູນຂອງເຮົາໄດ້. ສຳລັບໂປຣແກຣມ Tailclear ນັ້ນຈະເປັນໂປຣແກຣມທີ່ຄັດໂຟນເດີທີ່ຖືກໄວຣັສຊ້ອນ ຫຼືວ່າຖືກຊ້ອນໄວ້ໃຫ້ໂຊ ຫຼືໃຫ້ສະແດງອອກມາເນາະ. ເຮົາກໍດັບເບິນຄລິກເປີດໂປຣແກຣມທີ່ເຮົາຂຽນຂຶ້ນມານີ້ເນາະ. ເປີດປຶບ ຖ້າຫາກວ່າຄອມມີໄວຣັສຫຼາຍ ມັນກໍຈະຊ້າເນາະ, ຖ້າຄອມໄວຣັສນ້ອຍ ມັນກໍຈະໄວເນາະ ສຳລັບໂປຣແກຣມໂຊໂຟນເດີທີ່ເຮົາໄດ້ຂຽນຂຶ້ນມານີ້ເນາະ. ຫຼັງຈາກເຮົາເປີດໂປຣແກຣມຕ່າງໆຂອງເຮົາ ມັນກໍຈະຂຶ້ນມາແບບນີ້ເນາະ. ແບບນີ້ເນາະ ທີ່ເຮົາໄດ້ໃສ່ໃນຮູບໄອຄອນ ມັນກໍຈະບໍ່ມີໄອຄອນເລີຍເນາະ ເພາະວ່າມັນຈະຄັດອອກມາເລີຍ ຈະບໍ່ມີໄອຄອນເລີຍ ແລ້ວກໍບໍ່ເປັນສີຈາງຄືທີ່ເຮົາໄດ້ໄປເປີດຢູ່ທີ່ອັນວິວເລີຍເນາະ ເພາະວ່າຖ້າຫາກເຮົາເປີດຢູ່ວິວແບບນີ້ ມັນຈະເປັນສີຈາງ ແບບກໍລະນີມັນຫາຍແບບນີ້ເນາະ. ເຮົາຕິກ Hidden ມັນຈະເປັນສີຈາງແບບນີ້ເນາະ, ແຕ່ວ່າຖ້າຫາກວ່າເຮົາເປີດໂຊໂຟນເດີ ມັນຈະເປັນໂຕສົມບູນເລີຍເນາະ. ແບບນີ້ເນາະ ມັນຈະໄດ້ໂຟນເດີທີ່ສົມບູນເລີຍເນາະ, ມັນຈະຄັດໄຟລ໌ຕ່າງໆທີ່ຖືກຊ້ອນໄວ້ໃຫ້ສະແດງອອກມາເນາະ. ມາຮອດນີ້ສຳລັບການແນະນຳຄວາມຮູ້ເລັກໆນ້ອຍໆກໍມີພຽງສ່ຳນີ້ເນາະ. ຖ້າຫາກວ່າຜິດພາດປະການໃດກໍຂໍໂທດຂໍອະໄພນຳເນາະ. ຖ້າຫາກວ່າບໍ່ເຂົ້າໃຈແນວໃດກໍອິນບັອກຫາຂ້າພະເຈົ້າໄດ້ເນາະ. ຖ້າຫາກວ່າມີຄວາມຮູ້ຫຍັງກໍມາແບ່ງປັນນຳກັນໄດ້ເນາະ. ຂໍຂອບໃຈ.